Mai bây giờ abang tìm về nhà. ໄປຫາລາວ ລາວກັບແມ່. ອໍ ໂອເຄ ໂອເຄ ພີ່ນ້ອງເອີຍເນາະ. ແບບ ຄັນບໍ່ມີໝູ່ຫັ້ນນະ ລາວໄປຜູ້ດຽວ ບໍ່ໄດ້ຢ້ານ. ຄັນຂ້ອຍນີ້ຂ້ອຍຢ້ານເລີຍ ໄປກັບ ບໍ່ມີໝູ່ກໍໄປຜູ້ດຽວເລີຍ. ໂດຍ. ປ້າ ໄປກາງປ່າແບບ ໄປກາງປ່າແບບນີ້ນະນະ. ໂດຍ ປ່າແບບນີ້. ເຮີ້ຍ ບໍ່ຢ້ານບໍ່? ບໍ່ຢ້ານບໍ່? ໂດນກະບໍ່ ບໍ່ເລີຍ. ອ້າວ ພີ່ນ້ອງເອີຍເນາະ ເປີດພາບມາກໍເຫັນຊ່າງເພິ່ນແປງກົບ ພີ່ນ້ອງເອີຍເນາະ ກົບເຊາະໄມ້ເນາະ. ສະບາຍດີເດີພໍ່ເດີ. ເນາະ ມັນເປັນຫຍັງພໍ່? ຈັກແລ້ວ ເປັນມັນຄ້າງ. ອັນນີ້ມັນແຕກແຕ່ເກົ່າບໍ່? ໂດຍ ແມ່ນລະ ແຕກແຕ່ເກົ່າ. ໂອ້ ມັນເປັນຄ້າງເນາະ. ແມ່ນ. ມັນບໍ່ແມ່ນເຫຼັກເດ້ພີ່ນ້ອງເອີຍ. ແມ່ນລະ. ເນາະ ເວລາມັນຖືກແບບຂອງແຂງໆນີ້ ມັນຢາກແຕກເນາະ. ແມ່ນ. ກໍຄືແບບມັນບໍ່ໝູນບໍ່ນີ້ນະ? ແມ່ນແລ້ວ. ຕອນແລກໆມັນບໍ່ໝູນບໍ່? ບໍ່ໝູນເລີຍ ມັນຄ້າງເດ້. ໃສ ແມ່ນແຫຼະ ຕອນນັ້ນ. ອັນນີ້ໃບເລື່ອຍໂຕນີ້ເນາະ. ແມ່ນແຫຼະ. ມັນອັນນັ້ນເລີຍພີ່ນ້ອງ ບຸບໄປເລີຍເນາະ. ອໍ ເນາະ ສົງໄສແບບວ່າມັນຫຍັບອອກຍາວນະນີ້ ເຮົາວ່າເນາະ. ແມ່ນ. ຫຍັບອອກມາຍາວ ອອກມາຮອດພີ້ ແລ້ວມັນຊົນກັບໂຕນີ້ ຊົນຂອບໂຕນີ້ເນາະ ມັນໂລດໝຸ່ນໄປເລີຍ ມັນໂລດບໍ່ໝູນເນາະ. ແມ່ນ. ແລກໆຄິດວ່າບີມັນແຕກບໍ? ບໍ່ ບໍ່ແຕກບີມັນ. ພີ່ນ້ອງ ໝູນໄດ້ແລ້ວບັດນີ້ເນາະ. ໄດ້ແລ້ວ. ໄປເບິ່ງຄລິບບ່າວເຄີຍຫຼ້າເດີພີ່ນ້ອງ ຢາກຮູ້ເນາະວ່າເປັນຈັ່ງໃດເນາະ. ນີ້ໝູນໄດ້ແລ້ວບັດນີ້ເນາະ. ໄດ້ແລ້ວ. ມີແຕ່ປະກອບອັນ ຊື້ໄມ້ອື່ນ ໃບອັນນັ້ນເຂົ້າເນາະ. ເພາະວ່າໃບໂຕນັ້ນມັນເຄາະເອົາບໍ່ໄດ້ບໍ່ພໍ່? ໂອ້ຍ ບໍ່ໄດ້ແລ້ວ. ຮະ? ບໍ່ໄດ້ ຕ້ອງຊື້ໃໝ່ແລ້ວ. ຊື້ໃໝ່ເລີຍເນາະ. ໂດຍ ແມ່ນລະ. ໂຕນີ້ມັນຍັງ ຜ້າຍັງມັນ ຜ້າປິດປາກ. ໂດຍ ແມ່ນລະ. ເຈົ້າເປັນຄົນບ້ານນີ້ບໍ່? ແກ້ງຫຼວງ. ອ້າວ ເປັນຄົນບ້ານແກ້ງຫຼວງບໍ່? ໂດຍ ແມ່ນລະ. ບໍ່ໄດ້ແມ່ນຄົນບ້ານອາດອນບໍ່? ບໍ່ແມ່ນ. ອໍ ແຕ່ວ່າ ເຈົ້າເປັນໝູ່ກັບທີມຊ່າງບ້ານອາດອນບໍ່? ໂດຍ ແມ່ນລະ. ກໍເລີຍໄດ້ມາເຮັດວຽກນຳກັນເນາະ. ໂດຍ. ເອົາໆ ພີ່ນ້ອງເອີຍ ອັນນີ້ປະກອບແມ່ນກ່ອນເນາະພໍ່ເນາະ. ມື້ອື່ນຈັ່ງຊື້ໃບອັນມີດມັນມາເນາະ ແລ້ວກະອັນນັ້ນພີ່ນ້ອງເອີຍເນາະ. ໂດຍ ໂດຍ. ແລ້ວກະມາກົບ ຍັງເຫຼືອບໍ່ຫຼາຍຕິ? ບໍ່ຫຼາຍ ເນາະ ຍັງເຫຼືອບໍ່ຫຼາຍປານໃດໄມ້ພີ່ນ້ອງ ຍັງເຫຼືອແຕ່ອັນນີ້ບໍ່ພໍ. ໂດຍ ມັນຍັງ ແລ້ວກະຢູ່ໃນຫ້າງນີ້ເນາະ ແລ້ວກະໝ່ອງຫັ້ນເນາະ. ໝູນແມ່ນກ່ອນ. ປະມານນີ້ພີ່ນ້ອງເອີຍເນາະ. ໂດຍເນາະ ພີ່ ອັນນີ້ກໍຍັງບໍ່ໄດ້ອັນນັ້ນເນາະ ແປ້ນ ກົບແລ້ວລະບໍ່ແປ້ນນີ້ພໍ່? ຍັງຄືກັນເນາະ. ຄິດວ່າເພິ່ນເອົາອັນນີ້ກົບມ້ຽນຊະດອກພີ່ນ້ອງ ຍັງຄືກັນເນາະ. ຍັງບໍ່ແລ້ວ ຍັງບໍ່ແລ້ວເນາະ. ໂອ້ຍ ພີ່ນ້ອງເອີຍເນາະ ຍັງເຫຼືອຫຼາຍເຕີບໃດ໋ພີ່ນ້ອງ ຍັງກົບຍັງບໍ່ແລ້ວກໍໄດ້ເນາະ. ອາກາດເຢັນໆ ພີ່ນ້ອງເອີຍເນາະ ຄ່ຳມາແລ້ວເລີ່ມເຢັນ. ເຈົ້າມາແຕ່ເຊົ້າຄູ່ມື້ບໍ່? ໂດຍ ແມ່ນລະ. ເປັນຈັ່ງໃດຢູ່ໃນເຮືອນໃນຊານ? ເຮັດໄຮ່ເຮັດສວນຢູ່ບໍ່? ໂດຍ ບໍ່ມີໄຮ່ ເຮັດແຕ່ສວນ. ເຮັດແຕ່ສວນ. ປູກຫຍັງ? ປູກມັນຕົ້ນນັ້ນແຫຼະ. ປູກມັນຕົ້ນ. ປີໜຶ່ງໄດ້ຈັກລ້ານ? ກໍພໍໄດ້ ປີກໍໄດ້ ກໍໄດ້ບໍ່ຫຼາຍດອກ 10 ລ້ານ. ປີນີ້ໄດ້ 10 ລ້ານບໍ່ປີນີ້? ໂດຍ. ອໍ ໂອ້ ກໍຖືວ່າໄດ້ຫຼາຍເຕີບຢູ່ເນາະ. ໂດຍ. ພໍໄດ້ຊື້ເຂົ້າຊື້ຫຍັງກິນເນາະ. ແມ່ນແຫຼະ. ຊຸມເຈົ້າກໍຊື້ເຂົ້າບໍ່? ຊື້ເຂົ້າຕະຫຼອດໄດ້ ບໍ່ມີ ອໍ ບໍ່ໄດ້ກຸ້ມໄດ້ 10 ລ້ານນີ້ແຫຼະ. ບໍ່ ລູກຈັກຄົນເຈົ້ານະ? ລູກເຮົາຍັງສີ່ ມີສີ່ຄົນ. ໄດ້ລູກໄດ້ຜົວເບິດແລ້ວ? ຍັງບໍ່ໄດ້ຜົວ ຍັງເດັກນ້ອຍຍັງສາມ. ຍັງສາມຄົນຍັງບໍ່ໄດ້. ເອີ ຜູ້ອ້າຍນະເປັນບ່າວ ຜູ້ນ້ອງນັ້ນກໍເປັນສາວແລ້ວ ຍັງຜູ້ນ້ອງ ຜູ້ໜຶ່ງຍັງຮຽນ. ອໍ ຮຽນ ປ.4. ຍັງນ້ອຍຢູ່ຊັ້ນເນາະ. ເອີ ອາຍຸໄດ້ 8 ປີ 9 ປີນີ້ແຫຼະ. ຄົນກົກນີ້ຜູ້ຍິງຫຼືຜູ້ຊາຍນະ? ຄົນກົກນະ ຜູ້ຊາຍ ຜູ້ຍິງ. ຜູ້ຍິງເນາະ. ມີຄອບຄົວໄປແລ້ວ? ມີຄອບຄົວແລ້ວ. ອໍ ພໍດີນ້ອງຜູ້ຍິງໜຶ່ງ ຜູ້ຊາຍກໍມີເມຍແລ້ວ. ຜູ້ຊາຍກໍມີເມຍແລ້ວ. ໂດຍ. ໄດ້ຫຼານແລ້ວ. ໄດ້ຫຼານແລ້ວ. ເອີ ທາງນີ້ເພິ່ນຊິອາຍຸ 16 17 ເພິ່ນກໍມີຄອບຄົວແລ້ວພີ່ນ້ອງເນາະ. ໂດຍ ແມ່ນແຫຼະ. ກໍມີລູກໄວຫັ້ນນະເນາະ ມີລູກໄວກໍທັນໃຊ້ໄວພີ່ນ້ອງເອີຍເນາະ. ແມ່ນບໍ່ພໍ່? ແມ່ນ. ສະໄໝເຈົ້າອາຍຸເທົ່າໃດ? ອາຍຸ ມີເມຍນະ? ອາຍຸກໍ 20 ປາຍນັ້ນແຫຼະ. 20 ປາຍບໍ່ຕອນນະ? ແມ່ນ. ອໍ ກໍຖືວ່າຍັງອັນນັ້ນຢູ່ເນາະ ອາຍຸ 20 ປາຍຍັງຖືວ່າຍັງຫຼາຍຢູ່ເດ້ພີ່ນ້ອງເອີຍເນາະ. ຖືວ່າອັນ ຖ້າສະໄໝຄືຄູ່ມື້ນີ້ ໂອ້ ແມ່ນແຫຼະ ຊຸມື້ນີ້ ໄວເນາະ ໄວ. 16 17 ກະມີຄອບຄົວແລ້ວພີ່ນ້ອງເອີຍເນາະ. ຕ້ອງສະແຫງດແທ້ນີ້. ເອີ ເອົາ ພີ່ນ້ອງເອີຍເນາະ. ປະກອບແລ້ວລະເອົາໄວ້ກ່ອນເນາະ. ໂດຍ ມື້ອື່ນແຫຼະ ຈັ່ງຊື້ໃໝ່ຕົວນັ້ນ. ມື້ອື່ນຈັ່ງຊື້ໃໝ່ມາເຮັດຕໍ່ພີ່ນ້ອງເອີຍເນາະ. ອໍ ນ້ອງດາລາເພິ່ນໄປຕັກນ້ຳບໍ່? ເຫັນເພິ່ນໄປພຸ້ນພີ່ນ້ອງ ບໍ່ຮູ້ວ່າໄປຕັກໄກປານໃດຫັ້ນນະເນາະ. ທາງຊ່າງເພິ່ນກໍແປງເຄື່ອງຈັກອີກກ່ອນ ເອີ ເຄື່ອງກົບໄມ້ອີກຄືເກົ່າພີ່ນ້ອງ. ເຄື່ອງນັ້ນກໍຄືວ່າໃຊ້ງານບໍ່ຄ່ອຍໄດ້ປານໃດວ່າຊັ້ນເນາະ. ເອົາໄປເບິ່ງທາງນັ້ນກໍໄດ້ພໍ່ເດີ. ໂດຍໆ ພີ່ນ້ອງເອີຍເນາະ ເປັນຈັ່ງໃດອີກແລ້ວ ຝັ່ງນີ້ກົບ. ເອົາ ສະບາຍດີເດີອ້າຍເດີ. ໂດຍໆ ເປັນຈັ່ງໃດ? ສະຕາດບໍ່ໄດ້ອີກແລ້ວ. ອັນ ໂອ້ ຍັງບໍ່ສຽບແລ້ວບໍ່? ມັນເປັນນຳສາຍມັນບໍ່ຈັກ. ເອີ ເມື່ອກີ້ນີ້ຄືວ່າອັນໃດແຫຼະ. ສາຍມັນນະ ເຂົາວ່າ. ຄົນລະສາຍກັນບໍ່? ເອີ ເປັນນຳຖ່ານມັນນະ ບາງໃດວ່ານີ້ເນາະ ເວລາເຮົາອັນນັ້ນ. ອ່ະ ພີ່ນ້ອງເອີຍເນາະ ທາງຊ່າງເພິ່ນກໍກົບເສົາອີ່ຫຍັງແລ້ວເລີຍໄດ໋ພີ່ນ້ອງເອີຍເນາະ. ມື້ອື່ນກົບແລ້ວເບິດນີ້ ໜ້າຊິບາກເສົາ ຄິດວ່າເນາະ ເນາະພໍ່ເນາະ. ບາກມື້ອື່ນ ມື້ອື່ນບາກເສົາພີ່ນ້ອງເອີຍ. ຖືວ່າໄວຢູ່ເດ້ພີ່ນ້ອງເອີຍເນາະ. ກົບຫຼາຍໂຕກໍກົບແລ້ວໄວພີ່ນ້ອງເອີຍເນາະ. ປະມານນີ້ ໄປເບິ່ງອັນນັ້ນກ່ອນ ນີ້ ເບິ່ງໄມ້ເນາະ ໄມ້ທີ່ເພິ່ນກົບແລ້ວພີ່ນ້ອງ ເອົາມາກອງມ້ຽນຢູ່ພີ້ເນາະ. ໂອ້ ງາມໆເລີຍພີ່ນ້ອງເອີຍເນາະ ຄັກໆໆໆ. ອັນນີ້ຕີນເສົາພີ່ນ້ອງເອີຍ. ນີ້ ຫົກຕົ້ນພີ່ນ້ອງເອີຍເນາະ. ມາເຮືອນຫຼັງນີ້ກ່ອນເນາະ. ໂອ້ ທາງນ້ອງໆມາແຕ່ໃສເດ້ນີ້ເນາະ? ສະບາຍດີລະ. ໂດຍ ສະບາຍດີ. ໂອ້ ຈື່ກັນໄດ້ບໍ່? ບໍ່ຈື່. ບໍ່ຈື່ຕິ? ໂດຍ. ຕອນນັ້ນເຈົ້າເປັນລ່າມນ້ອງດາລາບໍ່ຕອນນັ້ນ? ໂດຍ. ແຕ່ດົນແລ້ວເນາະ ຍາມຝົນ. ໃຜຊະນະ? ນ້ອງດາລາ. ຮະ? ນ້ອງດາລາ. ນ້ອງຂອງນ້ອງດາລາ. ໂດຍ. ໃສ່ອີຫຼ້າມາພີ້ດູລູກ. ຕະກູ ຕະກູ ເປາະແມ່ນບໍ່? ເປາະຈຸໄນບໍ່? ໂດຍ. ມາ ມາ ອ່ະ ໜີບໄມແດ່ຈັກບາດເນາະ. ຂໍອະນຸຍາດເດີຫຼ້າເດີ. ຊື່ຫຍັງລະ? ຊື່ຫຍັງ? ເຈົ້າຊື່ຫຍັງ? ສະບາຍດີອີກເທື່ອໜຶ່ງເດີ. ບັນຊວນ ບັນຊວນ ເພິ່ນຮູ້ຄວາມລາວຢູ່ບໍ່ລະ? ລາວບໍ່ຮູ້ ບໍ່ຮູ້ເລີຍບໍ່? ໂດຍ ຕອນທີ່ວ່າບ່າວຊຽງມາຫັ້ນນະ ບ່າວຊຽງເວົ້າວ່າ ໃຜນັ້ນ? ຂ້ອຍວ່ານ້ອງດາລາ ລາວກໍແລ່ນໜີໄປເລີຍ. ນ້ອງຂອງນ້ອງດາລາ. ໂດຍ ລາວຊື່ຫຍັງ? ຊື່ພັນນາ. ນ້ອງພັນນາ. ໂດຍ ພັນນາ ເວົ້າລາວໄດ້ບໍ່? ບໍ່ໄດ້ເລີຍ. ເຂົ້າໂຮງຮຽນຢູ່ບໍ່ລະເພິ່ນນີ້? ບໍ່. ເຈົ້າເຮັດຫຍັງຊະຄູ່ມື້ນີ້? ຖາມມາດູ. ໂດດເປັນຕາ ຊົ່ວປາກ ບາງມື້ໄປຫາໜໍ່ໄມ້. ໂອ້ ບາງມື້ກໍໄປຫາໜໍ່ໄມ້ມາຂາຍບໍ່? ໂດຍ. ລືມຖາມວ່າ ແຕ່ກີ້ແຕ່ກ່ອນຄືບໍ່ຄ່ອຍເຫັນລາວ? ເປັນຄົນແບບວ່າຢ້ານຫັ້ນນະ. ບໍ່ຄ່ອຍອອກກ້ອງບໍ່? ໂດຍ ຢ້ານແຮງ ແບບສົມມຸດວ່າເຫັນແບບລົດມາ ປົບເລີຍ ມາສຳພາດແລ້ວກໍໜີໄປເລີຍຫັ້ນນະ. ສາເຫດເປັນຫຍັງລະ? ຢ້ານແບບວ່າເຮົາຕອບຄຳຖາມເພິ່ນບໍ່ໄດ້ບໍ່? ລອງຖາມເພິ່ນດູລະ. ນະ ມັນກໍຄື ເປັນຫຍັງ? ມັນກໍເຮົາມີແຕ່ວ່າໂດດນະ ມັນກໍແຕ່ວ່າຢ້ານ. ຢ້ານ ບໍ່ຕ້ອງຢ້ານລູກ ຊິຢ້ານເຮັດຫຍັງ? ຊຸມຂ້ອຍມາດີ ຊຸມຂ້ອຍບໍ່ໄດ້ມາແບບວ່າ ບໍ່ໄດ້ມາຈັບມາຫຍັງເດ້ ມາຄືແບບນີ້ແຫຼະ ມາຊ່ອຍເຮືອນຊານລານແປ້ນຊຸມເຈົ້ານີ້ແຫຼະເນາະ. ອີກບໍ່ດົນຊຸມເຈົ້າກໍໄດ້ເຮືອນຫຼັງງາມໆຢູ່ແລ້ວ. ໂອ້ຍເນາະ ລຸ້ນດຽວກັນບໍ່ລູກ? ເຈົ້າກັບລາວລຸ້ນດຽວກັນບໍ່? ອາຍຸ ແມ່ນ ຂ້ອຍ 12 ລາວໄດ້ປະມານ 11. ປະມານ 11 ເນາະ. ກໍໜ້າຊິລາວໆກັບນ້ອງນົກບໍ່ ຫຼືວ່ານ້ອງນົກອາຍຸຫຼາຍກວ່າລາວ? ນ້ອງນົກໜ້າຊິ 13 ຫຼື 14 ແຫຼະ ພີ່ນ້ອງເອີຍເນາະ. ໂອ້ ທາງນັ້ນພີ່ນ້ອງເອີຍເນາະ. ໂອ້ ບ່າວບຸນ ໂອ້ ມັນຫັກເດີ. ໂອ້ ພີ່ນ້ອງເອີຍເນາະ. ແຕ່ນ້ອງເພິ່ນນີ້ເວົ້າລາວເກັ່ງພີ່ນ້ອງເນາະ ຍອມຮັບນ້ອງເພິ່ນ. ວາງຫັ້ນໃຫ້ເພິ່ນເປັນລ່າມຢູ່. ເຮືອນຫຼັງນີ້ເພິ່ນໄປໃສຊະລະ? ແບບວ່າພໍ່ແມ່ແບບບໍ່ມີຫັ້ນນະ ແບບເພິ່ນໝົດເຂົາຈັບ. ເອົ້າ ພໍ່ແມ່ຖືກຈັບເບິດເລີຍ. ວ່າເອື້ອຍສອງຄົນຈະໄດ້ແບບວ່າເອົາ ເພິ່ນຢູ່ ແຕ່ລາວ ເພິ່ນກັບອ້າຍ ອ້າຍລາວຈັກໄປໃສ ບໍ່ຄ່ອຍເຫັນບໍ່? ໂດຍ. ແລະ ກໍຄືຕອນນີ້ນະ ລາວອາໄສຢູ່ກັນສອງຄົນ ໂດຍ ກັບອ້າຍລາວ ແຕ່ວ່າອ້າຍລາວບໍ່ຄ່ອຍເຫັນ. ໂດຍ ອ້າຍລາວແບບ ຈັກໄປທາງໃດ ບາງມື້ກໍມາ ບາງມື້ກໍບໍ່ມາບໍ? ໂດຍ. ແບບໄປນອນທີ່ນັ້ນ ໄປນອນທີ່ນີ້ ແບບເປັນຄົນແບບໄປຢູ່ບ້ານນັ້ນ ໄປຢູ່ບ້ານນີ້ ມີແຕ່ລາວຄົນດຽວ ລາວນອນຢູ່ເຮືອນຂ້ອຍ. ດຽວນີ້ລາວໄປນອນເຮືອນເຈົ້າ? ໂດຍ ແຕ່ວ່າ ລາວກໍບໍ່ກ້ານອນແລ້ວລະ ເຮືອນລາວເນາະ. ໂດຍ ແບບນອນຜູ້ດຽວກໍຢ້ານ. ແມ່ນຄວາມເຈົ້າຢູ່. ຕິດປ່າ ຕິດປ່າເດ້ພີ່ນ້ອງເອີຍເນາະ. ລາວຊື່ຈັ່ງໃດນີ້ນ້ອງ ເຮືອນຫຼັງ? ພັກ. ນ້ອງພັກບໍ? ໂດຍ. ອໍ ນ້ອງເອື້ອຍຮັກ. ນ້ອງສາວຮັກ. ໂດຍ. ຮັກຄົນໃດຫະລູກ? ບໍ່ຈັກເລີຍບາດ. ແບບວ່າບ່າວຫຼ້າ ບ່າວຫຼ້າເຄີຍມາສຳພາດ. ບ່າວຫຼ້າ. ໂດຍ. ອໍ ບ່າວຫຼ້າ ອັນລາວຂີ່ລົດຈັກຫະບໍ? ໂດຍ. ເຄີຍມາຢູ່ເນາະ. ລາວ ສະແດງວ່າລາວເຄີຍອອກຄລິບຢູ່ກັບບ່າວຫຼ້ານີ້. ໂດຍ ແຕ່ວ່າຕອນນີ້ບໍ່ ບ່າວຫຼ້າບໍ່ເຄີຍ ແຕ່ຕອນນີ້ບ່າວຫຼ້າບໍ່ໄດ້ເຄີຍມາຫາລາວເລີຍ. ໂດຍ. ຕອນນັ້ນເຄີຍມາຖ່າຍລາວຢູ່ເນາະ. ໂດຍ. ກໍຢາກເຫັນລາວຢູ່ພີ່ນ້ອງເອີຍເນາະ ນ້ອງພັກເນາະ. ໃຫຍ່. ບໍ່ຮູ້ວ່າລາວໄປທາງໃດຕອນນີ້ພີ່ນ້ອງເອີຍເນາະ. ຍາມຄ່ຳໆກໍບໍ່ຄ່ອຍເຫັນປານໃດພີ່ນ້ອງເອີຍເນາະ. ຫຼືວ່າລາວໄປຫຼິ້ນໄປຫຍັງຫັ້ນແຫຼະຕິ. ລາວກໍເຂົ້າໂຮງຮຽນແລ້ວບໍ່ລະ? ອອກແລ້ວ. ອັນນີ້ເດ້ ເຂົ້າບໍ່? ເຂົ້າ ອອກເລີຍ. ເອົ້າ ແຕ່ຄືບໍ່ຮູ້ຄວາມລາວຊະ? ຂ້ອຍກໍບໍ່ຮູ້ຄືກັນແຫຼະ ລາວເວົ້າແບບບໍ່ຄ່ອຍໄດ້ຮູ້ນະ ເວົ້າ ຄັນວ່າເຂົາເວົ້າໃຫ້ລາວແບບ ລາວບໍ່ຄ່ອຍໄດ້ເຂົ້າໃຈນະ. ສະແດງວ່າຊຶມຊັບນຳແມ່ຫຼາຍກວ່ານີ້ເນາະ. ແມ່ແບບວ່າເພິ່ນເວົ້າລາວບໍ່ຄ່ອຍໄດ້ເລີຍພີ່ນ້ອງເອີຍເນາະ. ທາງແມ່ນ້ອງ ນ້ອງຫຍັງເກາະ ວ່າກີ້ນີ້ຊື່ເພິ່ນ? ນ້ອງພັນນາ. ນ້ອງພັນນານີ້ພີ່ນ້ອງເອີຍເນາະ. ເປັນຈັ່ງໃດພັນນາ? ຮະ ເຂີນກ້ອງບໍ່? ຄືຢາກໄຫ້ນີ້ແຫຼະພີ່ນ້ອງເອີຍເນາະ. ຢ້ານບໍ່ລູກ? ຢ້ານບໍ່? ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ ຊິຢ້ານເຮັດຫຍັງເນາະ. ພີ່ນ້ອງເອີຍເນາະ ກໍຄັ້ງແລກເນາະ ທີ່ວ່າເຮົາໄດ້ຖ່າຍນ້ອງພັນນາເພິ່ນເນາະ ແລ້ວກໍນ້ອງອີຫຼ້າຊື່ຫຍັງກໍລູກ? ນ້ອງງານເນາະ ພີ່ນ້ອງເອີຍເນາະ. ກໍຕອນນັ້ນເຄີຍຖ່າຍຢູ່ນ້ອງງານເນາະ ແຕ່ວ່ານ້ອງເພິ່ນຄືຊິບໍ່ຈື່ເຮົາພີ່ນ້ອງເອີຍເນາະ. ບໍ່ຈື່ແຫຼະ ດົນແຮງ. ແມ່ນນະບ່າວ ແມ່ນນະບ່າວ ບໍ່ໄດ້ເຂົ້າມາດົນແລ້ວເດ້ເນາະ. ຊ່ວງນີ້ ໄປໂຮງຮຽນໄດ້ເງິນຈັກພັນແຕ່ລະມື້ນະ? ອີ່ແມ່ໃຫ້ 2000. ຮະ? ອີ່ແມ່ໃຫ້ 2000. ມື້ລະ 2000 ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ດຽວໃຫ້ເງິນຄ່າຂະໜົມນ້ອງງານກັບນ້ອງ ບອກຊື່ດູລະ. ນ້ອງພັນນາ. ເວົ້າດັງໆແຫຼະ ນ້ອງພັນນາ. ອາຍ. ໂອ້ຍເນາະ ຊິອາຍເຮັດຫຍັງ? ຊຸມລາວບ່າວນີ້ເຂົ້າມາຄູ່ມື້ຈັກໜ່ອຍເດີ ເຈົ້າບໍ່ຕ້ອງຢ້ານເດີລູກເດີ. ໂດຍ. ໂດຍ. ບໍ່ຕ້ອງຢ້ານ ບໍ່ຕ້ອງຢ້ານເນາະ ຊຸມລາວບ່າວມາດີ ບໍ່ໄດ້ວ່າຊິມາອີ່ຫຍັງດອກເນາະ. ມາຊ່ວຍເນາະ ພີ່ນ້ອງເອີຍເນາະ ມາຖ່າຍທຳໃຫ້ຜູ້ໃຫຍ່ເພິ່ນເບິ່ງເນາະ. ເພິ່ນສ້າງເຮືອນ ສ້າງເຮືອນສ້າງຊານໃຫ້ນີ້ແຫຼະ ພີ່ນ້ອງເອີຍເນາະ. ໂອ້ຍເນາະ ເອົາລະ ໂດຍ ໂດຍ ໂດຍເນາະ ເອົາໄວ້ໄປຊື້ຂະໜົມກິນຢູ່ໂຮງຮຽນເດີ. ໂດຍ. ເອົາລະ ເອົາ ຂອບໃຈ. ຂອບໃຈແຫຼະ. ເກັ່ງເນາະ ຄ່ອຍໆຮຽນຮູ້ໄປເດີ. ດຽວກໍເກັ່ງເອງເດີ. ໂດຍ. ກ້າສະແດງອອກນີ້ ຄືນ້ອງງາເພິ່ນນີ້ເດີ ເພິ່ນເກັ່ງເດ້ນີ້ ຍອມຮັບເພິ່ນຢູ່ ແບບວ່າເພິ່ນສື່ສານກັບນ້າບ່າວຮູ້ເລື່ອງເບິດເລີຍເນາະ. ພີ່ນ້ອງເອີຍເນາະ ຮຽນຫ້ອງໃດລະລູກ? ປ.4. ປ.4 ແລ້ວເນາະ. ໂດຍ. ອ່ານອອກຢູ່ແລ້ວຫວາ? ພໍໄດ້ຢູ່. ໂອເຄເນາະ. ຈັ່ງໃດກະສູ້ໆເດີຫຼ້າເດີ. ໂດຍ. ໂອເຄ ພີ່ນ້ອງເອີຍເນາະ ຍັງຢາກອາຍຢູ່ ມາມື້ໜ້າຢ່າອາຍເດີ ຢ່າອາຍນ້າບ່າວເດີ. ໂດຍແຫຼະ. ໂດຍ. ໂອເຄ ເອົາ ໄດ້ສ່ຳນີ້ກໍຖືວ່າເກັ່ງແລ້ວ ພີ່ນ້ອງ. ທາງນ້ອງເພິ່ນກໍເຫັນເວລາເຫັນທີມງານມາຍາມໃດກໍຄືນ້ອງງາວ່າບໍ່ຄ່ອຍເຫັນເລີຍ. ສົມມຸດວ່າມີລົດມາແບບນີ້ນີ້ ເພິ່ນແທບຊິບໍ່ຢູ່ເລີຍເນາະ ຈັກເພິ່ນໄປທາງໃດ ພີ່ນ້ອງເອີຍເນາະ. ໄປລີ້ບໍ່ ຫຼືວ່າຈັ່ງໃດ? ແຕ່ລະມື້ໄປຫາໜໍ່ໄມ້ບໍ່? ຫາໜໍ່ໄມ້ມາຂາຍ ໄດ້ຢູ່ບໍ່? ໄປຫາໜໍ່ໄມ້ມາຂາຍ ຄືນ້າບ່າວຄືເຫັນແມ່ເຈົ້ານະ ລາວໄປຫາບໍ່ ຫຼືວ່າເຈົ້າໄປຫາມາບໍ່? ໜໍ່ໄມ້ທີ່ລາວຊິແກງກິນນະ. ໄປຫາລາວ ລາວກັບແມ່. ອໍ ໂອເຄ ໂອເຄ ພີ່ນ້ອງເອີຍເນາະ. ແບບ ຄັນບໍ່ມີໝູ່ຫັ້ນນະ ລາວໄປຜູ້ດຽວ ບໍ່ໄດ້ຢ້ານ. ຄັນຂ້ອຍນີ້ຂ້ອຍຢ້ານເລີຍ ໄປກັບ ບໍ່ມີໝູ່ກໍໄປຜູ້ດຽວເລີຍ. ໂດຍ. ປ້າ ໄປກາງປ່າແບບ ໄປກາງປ່າແບບນີ້ນະນະ. ໂດຍ ປ່າແບບນີ້. ເຮີ້ຍ ບໍ່ຢ້ານບໍ່? ບໍ່ຢ້ານບໍ່? ໂດນກະບໍ່ ບໍ່ເລີຍ ຊິນແຫຼະເນາະ. ເຄີຍແບບວ່າເຄີຍໄປຜູ້ດຽວ ເຄີຍໄປຜູ້ດຽວເດ້ພີ່ນ້ອງເອີຍເນາະ. ກໍຄືແຖວນີ້ນີ້ມີປ່າໜໍ່ໄມ້ເບິດເລີຍເດ້ພີ່ນ້ອງ ນີ້ ໄປແລ້ວກໍໄປ ນ້ອງງາໄປຮອດພຸ້ນມີບໍ່ປ່າໜໍ່ໄມ້ລູກ? ໄປຮອດພຸ້ນແຖວມີບໍ່? ມີແຕ່ສວນມັນຕິແຖວນີ້. ໂດຍ. ຊຸມເຈົ້າອາບນ້ຳຢູ່ໃສ? ອາບນ້ຳ ໄປໄດ້ແຫຼະ ໄປທາງເລັກ. ຢູ່ໃສ? ຢູ່ຫ້ວຍບໍ່? ໂດຍ. ກິນເດ້ຊະ? ກິນກໍຢູ່ຫ້ວຍຄືກັນ? ກິນຢູ່ຫ້ວຍບໍ່ ນ້ຳນະ? ນີ້ ຕັກເອົາຢູ່ຫ້ວຍບໍ່ມາກິນ? ກິນຢູ່ຫ້ວຍ. ໂອເຄຊະເນາະ. ໄປ ນ້າບ່າວໄປປະແລ້ວເດີ ຂໍໄມເດີຫຼ້າເດີ. ໂອເຄ ພີ່ນ້ອງເອີຍເນາະ. ນ້ອງເພິ່ນຍັງເກັ່ງໆຢູ່ເນາະ. ມາມື້ໜ້າ ມື້ໜ້າຢ່າອາຍເດີ. ເອົາ ສະບາຍດີເດີ. ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ທາງນ້ອງຂອງນ້ອງດາລາກໍເພິ່ນກໍບໍ່ເຄີຍອອກກ້ອງຈັກເທື່ອ ເພິ່ນກໍຍັງເຂີນໆອາຍໆຢູ່ ພີ່ນ້ອງເອີຍເນາະ. ແຕ່ວ່ານ້ອງງາຍອມຮັບນ້ອງເພິ່ນຢູ່ ພີ່ນ້ອງເນາະ ແບບວ່າເພິ່ນເປັນເດັກສະຫຼາດ ພີ່ນ້ອງເອີຍເນາະ ກ້າເວົ້າກ້າຕອບເນາະ. ຖືວ່າສຸດຍອດເລີຍເນາະ ເປັນລ່າມໃຫ້ໄດ້ເລີຍພີ່ນ້ອງເອີຍເນາະ. ໂອ້ຍ ສຸດຍອດອີ່ຫຼີເນາະ. ເອົາ ຈັ່ງໃດກໍຂໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີພີ່ນ້ອງ ພໍ້ກັນໃໝ່ເນາະ.